ສາມສີ່ກວດ ພໍໄດ້ເພີ່ມພະລັງກ່ອນຈັກໜ້ອຍ. ເອົາ ຊື້ອັນນີ້ມາຝາກ ຊື້ເອົາກາແຟ ເອົາຄົນລະອັນນະ. ຂອບໃຈຫຼາຍໆ. ໂດຍ ຄົນລະອັນ ຄົນລະອັນ ໂດຍ ແບ່ງກັນເນາະ. ມາພີ່ນ້ອງເອີຍ ພົບເຈີກັນເນາະ ໃນຄລິບນີ້ພີ່ນ້ອງ. ມາອີກມື້ນີ້ ປາໂຕ ໃສ່ຫຼັງເປັນທີ່ຮຽບຮ້ອຍແລ້ວບາດນີ້ເນາະ. ບໍ່ຮູ້ວ່າເພິ່ນເອົາຂຶ້ນຈັກແມັດນະພີ່ນ້ອງເອີຍ. ເອົາ ພົບເຈີກັນບັນຍາກາດຊ່ວງຍາມສວຍໆໜ້ອຍໜຶ່ງເນາະພີ່ນ້ອງເນາະ. ທ້ອງຟ້າກໍແຈ່ມໃສແດ່ລະບາດທີນີ້ ກໍຖືວ່າເປັນໃຈໃຫ້ຢູ່ເນາະ. ຖ້າຫາກວ່າຟ້າບໍ່ລົງ ຝົນບໍ່ຕົກ ກໍຄາດວ່າບໍ່ດົນດອກ ທັງທີມງານພໍ່ຊ່າງລາວກໍໄດ້ພີ່ນ້ອງເອີຍ. ມາສາມຄົນບໍ່ມື້ນີ້ ຫຼືວ່າຈັ່ງໃດພີ່ນ້ອງ? ບ່າວຕະໂລະຍັງບໍ່ໄດ້ມາບໍ່ ຫຼືວ່າແນວໃດ ຄືບໍ່ເຫັນເນາະ? ຊີ້ຢູ່ແຈເດ້ບາດນີ້. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປອງ Channel ຄືເກົ່າເນາະ. ໄປ ດຽວຄລິບນີ້ພາພີ່ພານ້ອງເຂົ້າໄປເບິ່ງຫາຊົມນຳກັນເນາະ ໃນຄວາມຄືບໜ້າຂອງວັນທີ 2 ຂອງການທຳງານ ທີມງານຂອງພໍ່ຊ່າງເນາະ. ຫຼັງຈາກທີ່ໄດ້ຍົກໄດ້ຍໍຂຶ້ນມື້ວານນີ້ກໍຜ່ານໄປເປັນທີ່ຮຽບຮ້ອຍເນາະ ໄດ້ໃສ່ວາງຕົງເນາະ ແລ້ວກະແລ້ວຮຽບຮ້ອຍລະ. ມື້ນີ້ຂຶ້ນໂຄງບາດນີ້ພີ່ນ້ອງເອີຍ ໂຄງຫຼັງຄາເນາະ ຂອງວັນທີ 2 ລະ. ດຽວໄປເບິ່ງໄປຊົມນຳກັນນະພີ່ນ້ອງເນາະ. ທາງນັ້ນກໍຈັກຊິແມ່ນຫຍັງ ເອົາດິນມາຖົມໃຫ້ມັນໜາອີກບໍ່ ຫຼືວ່າແນວໃດ ຕ່ຳຢູ່ທາງນັ້ນ. ມື້ຄືນນີ້ກໍຝົນຕົກພີ່ນ້ອງ ປາດໂທ້ ສະແດງວ່າຕົກແຮງເດ້. ເບິ່ງໄມ້ເບິ່ງຕອກທາງພີ້ ດິນດອນຕອນຫຍ້ານີ້ກໍນ້ຳຫົ່ງເຕັມຢູ່ພີ່ນ້ອງເອີຍເນາະ. ໄປ ພໍດີທາງປາຕຸນກໍໄດ້ຊື້ອັນນີ້ມາຢູ່ພີ່ນ້ອງເອີຍ. ເອົານ້ຳໄປໃຫ້ເພິ່ນກ່ອນເນາະ ສາມສີ່ກວດ ພໍໄດ້ເພີ່ມພະລັງກ່ອນຈັກໜ້ອຍ. ມາຝາກມາຕ້ອນທາງທີມງານພໍ່ຊ່າງເຮົາ ຂອງລືມວ່າຊັ້ນຊະ. ເຮັດຫຍັງປັບ? ປັບໜ້າດິນ ປັບໜ້າດິນ. ໃຫ້ມັນຫຼາຍບໍ່? ເຂົາຖົມມາເຊົ້ານີ້ເດ້ ແຖວນີ້ນະ. ແມ່ນ. ໃຫ້ມັນນັ້ນ ຖົມໃຫ້ພຽງນະ ເພາະວ່າບ່ອນນີ້ຫັ້ນຊິເລິກ ມັນຊິເລິກແດ່ ມັນເປັນຫຼຸມຫຼາຍໂພດບໍ່? ໂດຍ. ເວລານັ້ນກໍແລ້ວຕໍ່ພີ້ນຳນີ້ ໃຫ້ຄຳແຫມສະເໝີ ບໍ່ຕໍ່ກໍໄດ້ ເພາະວ່າຄັນນ້ຳຊິໄຫຼອອກມາກໍໃຫ້ໄຫຼຢູ່ນີ້ ບໍ່ໃຫ້ເຂົ້າຕາລາງເຮືອນນະ. ບໍ່? ໂດຍ ສະບາຍດີລະ ສະບາຍດີເດີ ທັງຜູ້ໃຫຍ່ໃຈດີ ແລ້ວກໍທັງ FC ແລ້ວກໍທັງອ້າຍນຳເດີ. ໂດຍ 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 ເອົາເນາະ ກໍຖືວ່າ ປາດໂທ້ ໂດຍ ໄດ້ໃສ່ຫຼັງເປັນທີ່ຮຽບຮ້ອຍບາດນີ້. ໂດຍ ບໍ່ຮູ້ວ່າຈັກແມັດນັ້ນນະ. ຈັກແມັດນາຍ? ຫຼັງບໍ່? ແມ່ນ ຫຼັງແມັດໜຶ່ງ ແມັດໜຶ່ງ. ແມ່ນ. ອໍ ແບ່ງເຄິ່ງເລີຍແມ່ນບໍ່? ແມ່ນ. ແມັດໜຶ່ງ ໂອ້ ກໍພໍດີງາມເດ້ນີ້ນະ. ໂດຍ ບ່າວຕູນ ຮະ ຂຶ້ນໄດ້ແລ້ວໃດ໋. ຂຶ້ນຫຍັງລະ? ຂຶ້ນເຮືອນ. ມັນທີມງານພໍ່ຊ່າງເຮົາເຮັດນັ້ນບັນໄດໃຫ້ບໍ່? ບໍ່ ເຮົາຢືມຂອງເຂົາເຈົ້າມາ. ຢືມຂອງໃຜນີ້? ຂອງເຮືອນຫຼັງຫາກະເຮັດແລ້ວນີ້ ເພາະວ່າທາງເພິ່ນກໍບໍ່ໄດ້ໃຊ້ແລ້ວເດ້. ໃຊ້ແລ້ວຊິຄືນສົ່ງ ບໍ່ ສົ່ງຄືນ. ບໍ່ວ່າດອກເອີຍເນາະ. ໂດຍ. ຄືອັນເປັນຕາຢ້ານແທ້. ກະສຽວແດ່ໜ້ອຍໜຶ່ງ. ເອັນຈັ່ງເທັນຢູ່ ໄມ້ກໍໄມ້ນ້ອຍໆ ຊ່ຳບາດນີ້ ໄມ້ 48 ຊັ້ນປະຈັກນະ ມັນຊິບໍ່ຫັກຊັ້ນບໍ່? ໂອ້ໂຫ ຄືກັນ ເຮົາຂຶ້ນໄດ້. ໂອ້ ຕາຍ ແມ່ນແລ້ວ ເຈົ້ານ້ຳໜັກເທົ່າໃດ? ໄດ້ບໍ່ 40 47. ໂຕ 47 ເນາະ. ໂດຍ. ຜູ້ເພິ່ນຫຼາຍກວ່າຫັ້ນເດ້ຊະ. ກໍໄດ້ຢູ່ ຂະໜາດເຂົາເຈົ້າຄົນມາຕັດໃໝ່ນີ້ ອ້ວນໆ ຂຶ້ນໄດ້ເສີຍບໍ່? ໄດ້ ໂດຍ. ບໍ່ແລ້ວ ເພິ່ນ ທີມງານພໍ່ຊ່າງເພິ່ນກໍຊິເຮັດຢູ່ຕິ ໄມ້ກໍຫຼາຍຢູ່ນະ. ກໍເຮັດຢູ່ ແຕ່ວ່າເຮົາເຮັດຍັງ ຕົວນີ້ເຮົາກໍເລີຍໃຫ້ທາງພໍ່ຊ່າງໃສ່ເລີຍ ຄັນບໍ່ໄດ້ເຮົາກໍຕອກຕະປູຄືນ. ໄດ້ ມັນແຂງແຮງ. ແຂງແຮງຢູ່ບໍ່? ໂດຍ. ໃຄຢູ່ ຄຳແຂງແຮງ ຢ້ານມັນບໍ່ແຂງແຮງແຫຼະ. ແຂງແຮງ ລົງຄົນລະເທື່ອ. ຂຶ້ນໄປວ່າເອັນເຕັ້ນເຕັ້ນຫັກລົງຫັ້ນ ໂອ້ຍ ພີ່ນ້ອງເອີຍ ພໍແຮງແຫຼະເນາະ. ໄດ້ກິນຂີ້ດິນ ຂີ້ຕົມເນາະ. ໃຄດອກ ໄດ້ກິນແຕ່ຂີ້ຕົມເນາະ ບໍ່ໄດ້ແຫຼະອັນນີ້ ຢ້ານແຕ່ມັນໄປເຂົ້າໂຮງໝໍຫັ້ນຕິ. ເອົານ້ຳເອົາ. ຂອບໃຈເດີ. ເພີ່ມພະລັງກ່ອນໄປ ໃຫ້ເຢັນໆຈັກບາດ. ໃຊ້ອັນຊ່າງເພິ່ນມາສາມຄົນບໍ່ມື້ນີ້ນະ? ໂດຍ ສາມຄົນ. ກິນກ່ອນ ຖ້າມີແຮງກ່ອນ. ເອົາ ດຽວໃຫ້ເອົານ້ຳຂຶ້ນໄປໃຫ້ຊ່າງເພິ່ນກ່ອນ. ເຮັດຊະ ໂອ້ ພີ່ນ້ອງ. ອັນເດ. ໂອ້ຍ ເປັນຕາຢ້ານແທ້ເດ. ໄປໂລດ ດຽວຊິຈັບໃຫ້ໄປ. ໂອ້ຍ ໄປ. ມັນຊິທັບຫົວໂຕແລ້ວ ມັນຫັກກັບມັນຫັກນີ້. ບໍ່. ນີ້ພີ່ນ້ອງນະ ໄດ້ບໍ່? ອຶບ ໂອ້ຍ ຕາຍ ຂາສັ່ນນຳເດີພີ່ນ້ອງ. ໂອ້ຍ ຂຶ້ນນຳເດີ. ຢ່າລະ ບໍ່ເປັນຫຍັງດອກ ຢູ່ທ່າຕາລ່າງນັ້ນລະ. ຢ້ານຕົກ. ອຶບ ໂອ້ຍ ໃຈຂ້ອມໃຈຫາຍ. ເອົາ ສະບາຍດີເດີພໍ່ເດີ ສະບາຍດີ ສະບາຍດີ. ມາກັນສາມຄົນບໍ່ມື້ນີ້? ໂດຍ. ເອົາ ຊື້ອັນນີ້ມາຝາກ ຊື້ເອົາກາແຟ ເອົາຄົນລະອັນນະ. ຂອບໃຈຫຼາຍໆ. ໂດຍ ຄົນລະອັນ ຄົນລະອັນ. ໂດຍ. ແບ່ງກັນເນາະ ແບ່ງກັນເດີ. ໄຄແດ່ມັນນັ້ນແດດເນາະ. ແມ່ນ ແດດ. ຖ້າບໍ່ຊັ້ນລະພໍແຮງແລ້ວ ຄັນຝົນຕົກມັນຊິຂຶ້ນຍາກເລີຍພີ່ນ້ອງເອີຍ. ກໍຖືວ່າໄດ້ທຳການທຳງານສະດວກສະບາຍ. ແກະເອົານະ ແກະເອົາ ແກະເອົາ ແກະບໍ່ໄດ້ດອກ. ໄດ້ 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 ຕັດຕົວໃໝ່ເອົາແກະເອົາ ຍັງໄວ້ໜ້າສານັ້ນແຫຼະ. ນີ້ເອົາຖິ້ມສັ່ນເທິງບໍ່ໄດ້ນີ້. ສັ່ນຢູ່ຫົວສາມສີ່ອັນ. ເທິງໝົດອະ ຈະ 50 ບາດ. ຕົວນັ້ນ ນີ້ ນີ້ ອັນເດ້ ໄມ້ໄປເທິງ ຕັດຕໍ່ອັນໜຶ່ງ. ງັດເບິ່ງຊິ ເອົາ ເອົາ ເອົາ. ເຮັດຫຼັງມັນຂຶ້ນປະມານແມັດໜຶ່ງເນາະ ຂຶ້ນໂຄງໄວ້ກ່ອນນະ ເຮັດແລ້ວທາງນີ້ແລ້ວກໍຈຶ່ງໄດ້ມຸງຫຼັງຄາເນາະ ຈຶ່ງສະດວກສະບາຍຄືວ່າຫັ້ນແຫຼະ. ມັນຮ້ອນ. ດີແລ້ວກາງຄືນຮ້ອນ ແຕ່ວ່າຄືເວົ້າເດີ. ງັດໂລດ ງັດຮ້ອນ ຮ້ອນ. ມັນບໍ່ໄດ້ບໍ່? ບໍ່ໄດ້ຕີຄືທັບແບບນັ້ນ. ອໍ ແຕ່ມັນຕ່ຳເດ້ ຕ່ຳ ບໍ່ໄດ້ໜັກປານໃດ. ແມ່ນແລ້ວເນາະ ມັນບໍ່ສູງປານໃດເນາະ. ແມ່ນ. ປະກົບຫົວເສົາເດ້ພີ່ນ້ອງ. ຄົນຕີໃຫ້ລະວັງເດີ. ບໍ່ຕົກ ວ່າ ຂ້າງໃນລະ ຈະໄປຢ້ານເຂົາຕີຂ້ອຍ. ເອົາທາງອັນນີ້ຊຽວ ງັດລົງ. ບ່າວຕະໂລະເພິ່ນບໍ່ໄດ້ມານຳບໍ່ມື້ນີ້? ບໍ່ໄດ້ມາ. ໄປສະຫວັນ ລົງສະຫວັນພຸ້ນ. ລົງນະ. ກັບຕິ ກັບ ຮະ ທີ່ກັບຢູ່ໃນຕິດຕໍ່. ໃຊ່ສອງອັນນັ້ນ ເຈາະເຢຍບໍ່? ຈະໄປຈະມາໄປເລີຍ. 53 ບໍ່ນະ? 52. ແລ້ວລະບໍ່ ສະແດງ? ແລ້ວ ແລ້ວ ເຮັດຕັ້ງແຕ່ເຊົ້ານີ້ເດ້. ເຮັດແລ້ວ ແລ້ວເຮົາກໍເຄາະ ເຄາະໃຫ້ແບບສ່ຳກັນກັບດິນໂຕນີ້ເດ້. ໃຫ້ມັນແໜ້ນບໍ່? ໂດຍ. ດີລະ ດີລະເນາະ. ບໍ່ໄດ້ກິນນ້ຳເຢັນຊ້ຳບັດນີ້. ຍັງ ຈັກໜ້ອຍໃຫ້ນ້ອງໄປຊື້. ບໍ່? ອາກາດຮ້ອນຊ້ຳເນາະ. ແມ່ນ. ເອີ ຜົມບໍ່ສົ່ງບອກກັນອ້າຍແດ່. ກໍບໍ່ຮູ້ເດ້. ມີນ້ຳກ້ອນ ຊິບໍ່ໄດ້ຊື້ມາຊ້ຳກັນຄືມື້ວານນີ້. ມື້ວານນີ້ຊື້ມາແບບ ເພິ່ນກໍຊື້ ບໍ່ຕູນກໍຊື້ ມັນບໍ່ມີໝ່ອງໃສ່ແລ້ວພີ່ນ້ອງ ບໍ່ໄດ້ໃສ່ກະຕຸກນ້ຳນະ ບໍ່ໄດ້ກິນມື້ວານນີ້ກໍໄດ້. ເອົາ ກໍຖືວ່າໄດ້ໃສ່ຫຼັງໃສ່ຫຍັງລະພີ່ນ້ອງເອີຍ ມີແຕ່ວ່າເບິ່ງນຳກັນເນາະ ໃນຄວາມຄືບໜ້າແຕ່ລະມື້ວ່າຊັ້ນຊະ. ໂດຍ. ມີແຕ່ວ່າບໍ່ແລ້ວຕອກຕະປູຢ້ຳໃຫ້ອີກເດີພໍ່ຊ່າງເດີ. ພວກຕະປູຕົວນັ້ນມັນນະ. ໂດຍ. ແມ່ນ. ຍັງບໍ່ ເຢັນຢູ່ເນາະ. ວ່າແລ້ວກໍຕອກຢ້ຳອີກນີ້ ໃຫ້ຫຼາຍໆດອກນຳນີ້. ນ້ອງໃສ່ລະຫ້າດອກ. ຮະ? ຫ້າດອກ. ໃສ່ແລ້ວນະ. ເອີ ບັດໃສ່ນະ. ເອີ ແຕ່ລະນັ້ນເສົາຫັ້ນບໍ່? ແຕ່ລະເສົາ ໂດຍ. ແມ່ນ ແມ່ນ. ຫຼືຄືກໍໃສ່. ເພື່ອຄວາມແໜ້ນໜາເນາະ. ໂດຍ. ຈັ່ງບໍ່ຕີງເດ້. ແມ່ນ. ດອກຕົວນັ້ນກໍຄືວ່າແຫຼະ. ໄດ້ຫຍັງສູ່ພໍ່ຊ່າງເພິ່ນກິນມື້ນີ້? ບໍ່ ພໍ່ຊ່າງເພິ່ນເອົາຂອງກິນມາແຕ່ເຮືອນ. ບໍ່ ມີແຕ່ໂຕຫຍັງຫັ້ນ ເຈົ້າພໍ່ຊ່າງເອົາມາໃຫ້. ໂຕວາຍ. ໂຕວາຍບໍ່? ໂຕວາຍ ຍັງບໍ່ທັນກິນໂຕວາຍ. ເອົາ ໂຕວາຍ ແລ້ວກໍເຜົາໃຫ້ທາງພໍ່ຊ່າງ. ບໍ່ ວາຍ ວາຍກໍເປັນໂຕຄັກແນ່ເນາະ. ໂອ້ຍ ໂຕກໍໄດ້ ເຜົາວາຍໄວ້ໃຫ້ບໍ່? ວາຍມາແຕ່ເຮືອນ. ມາແຕ່ບ້ານ. ບໍ່ ມາແຕ່ບ້ານບໍ່? ໂດຍ. ອັນນີ້ບໍ່ໃສ່ກັບເຂົ້າຍາມທ່ຽງນີ້ນະ? ໂດຍ ໂຕນີ້ແຫຼະ. ບໍ່ວ່າ ປົ່ນໄດ້ຕຳ ແຊບໄດ໋. ບໍ່? ໄກ່ແດ່. ແຊບເດ້ ນ້ຳທ່ຽງບໍ່? ປົ່ນບໍ່? ປົ່ນໃສ່. ເຮັດບໍ່ເຖິງ. ບໍ່ ສັ້ນໂພດບໍ່? ໄປຕັດ ມັນຕັດບໍ່? ບໍ່ ໄປທຳໄມ? ກຽດອອກໜ້ອຍດຽວ ສອງເສັ້ນ. ບໍ່ຮອດຊ້ຳ. ກຽດເສັ້ນໄວ້. ໂອ້ຍ ຕໍ່ແລ້ວ ເປັນແນວນີ້ ງ່າຍເດ້. ໄດ້ແລ້ວບໍ່? ຕັດໄປເລີຍ. ມີແຕ່ຕົວນີ້ ເອົາອອກ ອັນນັ້ນຕີຂຶ້ນໄດ້. ປານໄດ້ອອກ. ປານອອກຕົວໃໝ່. ເອົາປານອອກ ບໍ່? ແທະບໍ່ຖືກບໍ່? ເອົາໃໝ່ເບິ່ງດູ. 3 ແມັດ. 300. ໂອ້ຍ ໄມ້ເພິ່ນຄືສັ້ນກວ່າໝູ່ວະ ຄືຕັດເອົາລະບໍ່? ຮະ? ບໍ່ໄດ້ຕັດນະ ຕັດກັນໜ້ອຍດຽວ. ໃຊ່ນະ. ໂອ້ຍ ຂາດ 3 ເຊັນ 4 ເຊັນ. 4 ເຊັນມັນກໍເບິດແລ້ວ. 4 ເຊັນມັນກໍເບິດ ມັນກໍຫຍິບໄມ້ຄັກເດ້. ໄມ້. ໄມ້ເສັ້ນສັ້ນກວ່າໝູ່ເດ້. ມາຮອດນັ້ນແມັດເພິ່ນເນາະ. ກໍວ່າຈະຕັດໄປບໍ່ເຖິງບໍ່ ເປັນຫຍັງ. ອ່ະ ໂອເຄ ພີ່ນ້ອງເອີຍ ໄປ ປ້ອບເອີຍ ມີແຕ່ວ່າໃຫ້ພໍ່ຊ່າງເພິ່ນເຮັດການເຮັດງານຊະເນາະ ລົງໄປຂ້າງລ່າງພຸ້ນລະ ໄປ. ດຽວມັນ ອັນເພິ່ນ ໃຫ້ເພິ່ນເຮັດວຽກຊະ. ດຽວເບິ່ງນຳກັນ ພີ່ນ້ອງເອີຍ. ຮ້ອນດີມື້ນີ້ກໍໄດ້. ນີ້ຈະຕົກອີກບໍ່? ຝົນບໍ່? ຈັ່ງວ່າແຫຼະ ເຫັນມັນແຈ້ງຢູ່ໃນໂທລະສັບເຮົາກໍໄດ້. ຈະວ່າຊິຕົກມາອີກບໍ່ຈັກເນາະ ຕົກມານີ້ພໍແຫ້ງແຫຼະ. ຄັນຕົກແລ້ວກໍຢູ່ແຫຼະ. ເມື່ອວານນີ້ກໍຈະແຂງ ແຂງພໍແຂງໄດ້ ຄັນຢູ່ເທິງນີ້ ໂອ້ຍ ແຂງບໍ່ໄດ້. ຄັນຢູ່ ອັນນີ້ເຮົາເຮັດຕົງນີ້ໄດ້ ເຮົາຢູ່ຂ້າງລ່າງນີ້ໄດ້ຢູ່ເນາະ. ໂດຍ. ແມ່ນໆ ເອົາ ບໍ່ລົບກວນເດີພໍ່ຊ່າງເດີ. ໂດຍ ໂດຍ ງານຊະເນາະ. ໂດຍ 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 ໄປ ພີ່ນ້ອງເອີຍ ບໍ່ ໄດ້ຢູ່ດອກ ໄປ. ຊ່າງເຮັດເດີພີ່ນ້ອງເອີຍ ເໜືອບຢູ່. ລຸງເຮີມຂຶ້ນມານີ້ມັນກໍຮຽບຮ້ອຍແລ້ວແຫຼະນີ້ ເວີຍ. ໂອ້ຍເນາະ ເພື່ອຊິນັ້ນ ແລ້ວໃຫ້ເພິ່ນເຮັດໃໝ່ ເອົາແມ່ສອງອັນນີ້ຕອກ ແລ້ວກໍຂັນໃສ່ ມັນຈັ່ງເພື່ອຄວາມປອດໄພຫັ້ນແຫຼະ. ບໍ່ເອົາເດ້ ຂຶ້ນໄປເໜືອບໄປເໜືອບມານີ້ໂຢ ຫັກນີ້ຮຽບຮ້ອຍແລ້ວນີ້ນະ ເຈັບອີກເຈົ້າ. ຮ້ອນແທ້ອັນນີ້ ມີໃຜແດ່ເຂົ້າມາມື້ນີ້? ມີລຸງໜວດ. ທາງບໍ່ຊຽງຍັງບໍ່ທັນມາບໍ່? ໂດຍ. ຍັງບໍ່ເຫັນເນາະ. ໂດຍ. ແຕ່ມານຳຫຼັງໝູ່ແລ້ວ ຕາມເບິ່ງ ມີວຽກໄປບໍ່ຈັກເນາະ. ໂດຍ. ດຽວເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິແລ້ວມື້ໃດ. ກໍຖືວ່າໄວຢູ່ເດ້ ບໍ່ຕູນວ່າ. ເມື່ອວານນີ້ກໍຍົກຍໍພ້ອມຢາຍຕົງນຳແດ່. ມື້ນີ້ມາລາວກໍດຳເນີນການເຮັດໂຄງກ່ອນ ແລ້ວຕົວນັ້ນລະແມ່ນຈັ່ງຄ່ອຍມາເຮັດຂ້າງລ່າງວ່າຊັ້ນ. ມັນກະຖືກແລ້ວລະພີ່ນ້ອງ ເພາະວ່າຊ່ວງນີ້ມັນໜ້າຝົນ. ຖ້າວ່າເຮົາເຮັດຫຼັງຄາແລ້ວ ແລະສາມາດເຮັດຂ້າງລ່າງໄດ້ແບບສະບາຍເລີຍນະພີ່ນ້ອງ. ກັນແດດກັນຝົນເນາະ ເພື່ອຟ້າລົງຝົນຕົກກໍແມ່ນເຮົາເຮັດຢູ່ຂ້າງລ່າງນີ້ ຢາຍເສັ້ນຝາໃສ່ວົງກົບ ຫຼືວ່ານູ່ນນີ້ນັ້ນ ວາງແປ້ນ ກົບແປ້ນກໍແມ່ນສະບາຍເລີຍຫັ້ນນະ. ຖ້າຫາກວ່າບໍ່ໄດ້ເຮັດໂຄງຫຼັງຄາແລ້ວ ມັນກໍຄືເວົ້າຫັ້ນແຫຼະ ຝົນບໍ່ຕົກ ແດດອອກມັນກໍຮ້ອນ. ຖ້າວ່າມີຫຼັງຄານີ້ເຢັນຈ່ອຍໆໄດ໋ນີ້ນະ. ເອົາ ກໍຖືວ່າວາງແຜນໄດ້ດີຢູ່ເນາະ. ໂດຍ. ພວກເສົາພວກຫຍັງ ດຽວເພິ່ນຊຸດຊຽນນຳຫຼັງໄດ້ນີ້ເນາະ. ແມ່ນ. ອັນນີ້ນີ້ຖືວ່າເພິ່ນຍົກລະວັດທາງເທິງໃຫ້ມັນໄດ້ເດີແມ່ນບໍ່? ຄືກັນ ຄືຊິແມ່ນແບບນັ້ນແຫຼະ ເພາະວ່າຂ້ອຍກໍບໍ່ຮູ້ນຳຊ່າງ. ຫາແນວຮອງໄວ້ຖ້າບໍ່ນະ? ໂດຍ ເພາະວ່າອາດຊິເຮັດຕຳຫຼັງກໍໄດ້. ແມ່ເຈົ້າໄປໃສຊັ້ນມື້ນີ້? ທາງແມ່ຫັ້ນໄປຫາໜໍ່ໄມ້. ຫາໜໍ່ໄມ້? ໂດຍ. ໂອ້ ແລ້ວທາງຂ້ອຍ ແລ້ວກໍນ້ອງກໍໄປຫາໜໍ່ໄມ້ເບິດຄືກັນ. ແລ້ວກໍມີທາງຂ້ອຍກັບນ້ອງຊາຍ ແລ້ວກໍຖົມອັນນີ້ ຖົມຕັ້ງແຕ່ເຊົ້າພຸ້ນແລ້ວ ແລ້ວບັດນີ້ລະຖົມແລ້ວ ແລ້ວເຮົາກໍຕີ ຕີແລ້ວກໍຖົມອີກ ໃຫ້ແບບພຽງສ່ຳກັນນະ. ໃຫ້ແບບດິນໂຕນີ້ຊິສ່ຳກັນກັບດິນໂຕຫັ້ນ ແບບໃຫ້ແໜ້ນແດ່. ແມ່ນ ດີລະ ດີລະເນາະ. ໂດຍ. ໂອເຄ ຊັ້ນພີ່ນ້ອງເອີຍ ມີແຕ່ວ່າດຽວບ່າວຕູນຈົບຄລິບ ປິດຄລິບລົງພຽງນີ້ກ່ອນ ດຽວເບິ່ງນຳກັນອີກເນາະ. ຄວາມຄືບໜ້າ ດຽວບ່າວຕູນອັບເດດເບິ່ງນຳກັນ ທາງທີມງານພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ. ໄປ ໄປ ເປັນລົມເດີນ້ອງເອີຍ ຊິບອກໃຫ້ ຢ່າເຮັດນາ. ກະຂໍຂອບບຸນຂອບຄຸນທາງ FC ທີ່ມາຮັບຊົມຄລິບນີ້ເດີ ແລ້ວກະທາງອ້າຍນຳ ຂໍໃຫ້ ໂດຍ ປອດໄພ ຂໍພະເຈົ້າອວຍພອນເດີ. ສາທຸ ສາທຸ ຢ່າເຮັດໄດ໋ ອ້າຍເຕືອນແລ້ວໄດ໋ ຊິບອກໃຫ້ພີ່ນ້ອງເນາະ. ອົບແທ້ອົບວ່າ ບໍ່ແມ່ນຫຍັງດອກພີ່ນ້ອງເອີຍ ແດດຈ້ຳ ຫາຍໃຈຍາກແທ້ເດ້ນະ. ເບິ່ງນຳກັນອີກຮອບໜຶ່ງເນາະພີ່ນ້ອງ. ໂອເຄ ຖືວ່າໄດ້ໃຊ້ລັງ ວາງແບບວາງອັນນັ້ນໄວ້. ໄປພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ຂໍຕົວລ່ຳລາລະ ເຈີກັນຄລິບໜ້າ ໂຊກໝານລ່ຳລວຍ ສະບາຍດີເດີ.